ເຈົ້າ ພີ່ນ້ອງເອີຍເນາະ. ເອົ້າ ເປີດພາບມາບັດນີ້ກະ ພີ່ເດີ ພີ່ນ້ອງເດີ ລົງຈາກເຮືອນນ້ອງບອງແລ້ວ ພີ່ນ້ອງເອີຍເນາະ. ຫຼັງຈາກເວົ້າ ໄດ້ເວົ້າໄດ້ວ່າກັນ ພີ່ນ້ອງເອີຍເນາະ ກັບນ້ອງບອງ ເບົາຕູນ ພີ່ເນາະ ເລື່ອງນີ້ແຫຼະ ສູ່ຂໍ ພີ່ເນາະ ທາງຊ່ອງເບົາຕຽງເພິ່ນ ຕໍ່ຈາກນັດມາ ພີ່ນ້ອງເອີຍເນາະ. ກໍເລີຍວ່າ ຖືວ່າມື້ທີ່ລໍຄອຍຂອງ FC ພີ່ນ້ອງເອີຍເນາະ ໄດ້ເຊຍກັນມາຈົນຊິເຖິງປີ ພີ່ນ້ອງເອີຍເນາະ. ກໍຈົນມາຮອດມື້ນີ້ເນາະ. ກ່ອນອື່ນກໍກາບທັກທາຍສະບາຍດີ ສະຫວັດດີເດີພໍ່ແມ່ພີ່ນ້ອງເໝິດສູ່ຜູ້ສູ່ຄົນເນາະ. ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວນົງຄືເກົ່າຄືເດີມ ພໍ່ແມ່ພີ່ນ້ອງເອີຍເນາະ. ບ່າວນົງກໍໄດ້ມາກັບເບົາຕຽງເພິ່ນເນາະ ຖືວ່າເປັນຂ່າວດີເນາະ. ນ້ອງເມກກຳລັງ ສະບາຍດີນ້ອງເມກເດີ ຕັດຄລິບຢູ່ ພີ່ນ້ອງເອີຍເນາະ. ກໍເລີຍວ່າ ນີ້ແຫຼະ ມາຖອກມາຖາມ ແລ້ວກໍເບິ່ງນຳຄລິບເບົາຕຽງເພິ່ນເນາະ. ຖືວ່າຂ່າວດີສຳລັບນ້ອງເພິ່ນເນາະ. ໄປຫາທາງເບົາຕຽງກັບບ່າວຕູນກ່ອນ ຍັງໄງເນາະ. ມີຫຍັງອີກ? ສະບາຍດີເດີ ສະບາຍດີເດີ. ໂດຍ ສະບາຍດີ. ປຶກສາຫາລືກັນນີ້ແຫຼະ ມັນ ທາງນີ້ກໍກຸ້ມໃຈບັດນີ້ ຈະຈ່ອຍບໍ່? ຈ່ອມາ ຈ່ອມານີ້ ຊິເອົາເງິນເອົາຄຳໃຫ້ບັດ ອຶ້ງຢູ່ ບ່າວນົງກໍຍໍເດ້ ພີ່ນ້ອງເອີຍ ບາດນີ້ຈຸກແຮງເລີຍ. ດີໃຈຢູ່ ແຕ່ທີ່ໄດ້ເມຍ ແຕ່ບັດຄິດໜັກອີກແລ້ວບັດ ໜັກນີ້ແຫຼະ. ມາພີ້ເຈົ້າບ່າວ ຫຍັບມາໃກ້ໆພີ້ ສັກຫຍັງຂີ້ດິນ ເປັນຈັ່ງໃດ ເປັນຈັ່ງໃດຈິດໃຈເຈົ້າດຽວນີ້ ເວົ້າເບິ່ງດູ. ຊິໄດ້ເມຍເນາະ ຮູ້ສຶກວ່າແບບອາລົມດີ ບໍ່ໄດ້ ຍັງບໍ່ໄດ້ເວົ້າ ຍັງ ແມ່ນໆ ເວົ້າບໍ່ໄດ້ເບິດແມ່ນບໍ່ ໃນຄລິບ ແມ່ນໆ ອ້າຍຍັງຕື່ນເຕັ້ນຢູ່. ແມ່ນ ມັນຍັງມີຫຼາຍຊ້ອຍຢູ່ເດ້. ລືມເວົ້າໂຕນັ້ນ ໂຕຫຼັງຄໍຫັ້ນ ໂຕຫຼັງຄໍມັນມີປະເດັນໜ້ອຍໜຶ່ງ ບໍ່ໄດ້ນ້ອຍເດ້ ບໍ່ແມ່ນນ້ອຍເດ້ ຕັ້ງຫຼາຍເດ້ເນາະ ໃຫຍ່ເນາະ ໃຫຍ່ ເປັນໃຫຍ່ເດ້. ທາງນີ້ເພິ່ນຖື ຢູ່ໃນຊ່ວງຫຼັງການຂໍ ແລ້ວກະຈົນຮອດມື້ແຕ່ງຫັ້ນ ໃນຊ່ວງນັ້ນນະ ໃນຊ່ວງນັ້ນກໍຄືທາງນ້ອງບອງ ຫຼືວ່າຍາດຕິພີ່ນ້ອງນ້ອງບອງທາງນີ້ ບໍ່ສາມາດໄປຫານ້ອງບອງຢູ່ເຮືອນເບົາຕູນໄດ້ ຫຼືນ້ອງບອງກັບເບົາຕູນ ແລ້ວກະພໍ່ແມ່ຍາດຕິພີ່ນ້ອງ ບໍ່ສາມາດມາຫາທາງນ້ອງນີ້ໄດ້ ໂດຍສະເພາະຫຼັກໆແມ່ນຂຶ້ນເຮືອນມັນບໍ່ໄດ້ເລີຍ. ຂໍປຶບ ນ້ອງນີ້ພານ້ອງບອງມາຢູ່ເຮືອນນ້ອງ ໂດຍ ຖ້ານ້ອງຊິກັບມານັ່ງຢູ່ເຮືອນແບບກີ້ນີ້ນີ້ບໍ່ໄດ້ ບໍ່ໄດ້. ເຮີ້ຍ ອ້າວ ຖ້າຊິໄດ້ກໍຄືຕ້ອງແຕ່ງແລ້ວກ່ອນເລີຍ ຕ້ອງແຕ່ງ ແມ່ນ ຕ້ອງແຕ່ງ ຕ້ອງເຮັດວຽກເຮັດງານ ຕ້ອງຈັດງານແລ້ວຈຶ່ງມາໄດ້ບັດນີ້. ພາກັນໄປໄທ ໄປ ຂ້າມອຸບົນບໍ່ ຊິໄປສົ່ງ ຂ້າມດ່ານຊ່ອງເມັກ ໄປຢູ່ພຸ້ນກ່ອນ ບໍ່ໄດ້ມາທາງນີ້ແຫຼະ ກໍໄດ້ກໍບໍ່ໄດ້ມາທາງນີ້ແຫຼະ. ໃຈເຢັນ ຄັນມີເງື່ອນໄຂ ຖ້າຫາກວ່າເຮົາມີ ເຮົາແຕ່ງກໍຈັ່ງໄດ້ເນາະ. ແມ່ນ ໆ ແຕ່ວ່າເງື່ອນໄຂນີ້ ເຮົາກໍຕ້ອງຟັງເບິ່ງຕົວຈິງກ່ອນ ຂໍຫຍັງພຸ້ນແຫຼະ ສ່ຳໃດ ກະດອງເຮົາກໍຍັງບໍ່ຮູ້ ຍັງບໍ່ທັນຮູ້ ຖ້າເບິ່ງກ່ອນ ຖ້າເບິ່ງ ແລ້ວມາລວມບັດນີ້ ແຕ່ງບັດນີ້ເນາະ ມັນກໍຕ້ອງມີຄ່າໃຊ້ຈ່າຍຫຼາຍເດ້ ແນວມັນແຫຼະ. ຖ້າເຮົາຊິມາເຮັດຈໍ້ໆ ນຳມື້ສອງມື້ມັນບໍ່ໄດ້ເດ້ ບໍ່ໄດ້ເດ້ ເຖິງແຕ່ງນຳແດ່ ເຖິງຫາເງິນມາຊື້ເຕັນ ຊື້ເຄື່ອງສຽງເຄື່ອງຊອກ ເງິນແທ້ໆ ເພິ່ນຍັງຕຽມເປັນເດືອນພຸ້ນ ໂຫດອີ່ຫຼີເດ້. ຄືຊິຕຽມງານ ຄືຊິຫຍັງມັນ ແລ້ວບັດນີ້ເຮົາແຮງກໍເຖິງຄຳວ່າຈັດຊື່ໆ ເຮົາຍື່ນບໍ່ເບິດ ອາດຈະເປັນໄປໄດ້ຢູ່ເນາະ ນ້ອຍສູດ ແຕ່ວ່ານີ້ຈັກເພິ່ນຊິໃຫ້ຄ່າດອງ ຈັກເພິ່ນຊິ ຊິຜ່ອນຫຼືວ່າຊິສົດເນາະ ແມ່ນຜ່ອນໄດ້ຫຼືບໍ່ປະເດັນ ຈັກເພິ່ນຊິແນວໃດ ຄຳຫຍັງເນາະ ເອົາມາໃຫ້ຂ້ອຍເບິດເລີຍ ເຮັດໄດ້ແລ້ວບາດ ຄຳກໍແມ່ນນ້ອຍ ປະເດັນຕົວໜຶ່ງອີກ ຕົວເຮົາຊິຫາເງິນຈັດງານນີ້ແມ່ນຂອງໜ້ອຍເດ້. ແສນກວ່າບາດນີ້ບໍ່ຢູ່ເດ້. ແມ່ນ ມັນຫຼັກແສນບາດຂຶ້ນໄປແລ້ວແຫຼະ. ກໍບໍ່ໄດ້ ບາງທີທີມງານຊ່ອຍກັນເດ້ ຄົນລະ 10 20 ພັນ. ແຕ່ທີມງານກໍຍັງພໍແລ້ວ ເບິ່ງຜູ້ໃດກໍພໍແລ້ວ. ໃຫ້ກໍເວົ້າຢູ່ເດ້ ບໍ່ເຈັບ 10 ຫຼັງ ເບິ່ງວ່າເຈັບກໍພໍແລ້ວຢູ່ນະ ເມຍໃໝ່ນະ. ໂອ້ ເບິດຢູ່ຫັ້ນແຫຼະ. ເມຍໃໝ່ແຕ່ງໃໝ່ຍັງຊິຄຶດໜັກໄດ້ນະ. ໂຕກໍໄດ້ເມຍ. ໄດ້ລະ ຄົນໜຶ່ງອອກລົດ ຄົນໜຶ່ງອອກເມຍ. ອັນນັ້ນກໍລົດສີ່ຕີນ. ແຕ່ວ່າເມຍຜູ້ນັ້ນນີ້ມີແຕ່ທຳລາຍເຮົາ. ເອົາແລ້ວ. ເຮີ້ຍ ເວົ້າພາໂຕຂີ່ ຫຼົບແດດຫຼົບຝົນ ສະບາຍບໍ່ສະບາຍ. ຜູ້ຊິພາເຮົາໄປອັນ ມີຄວາມສຸກເນາະ ຮອດອະນາຄົດ. ເພິ່ນຊິເວົ້າທຳລາຍ ຖືວ່າປົກປ້ອງເຈົ້າໄດ້ຫັ້ນນະ. ຄິດເບິ່ງຄັກແມ່ເຈັບ ສົມມຸດນ້ອງຂີ່ລົດຈັກໄປ ງ່າໄມ້ຫຼົ່ນໃສ່ຫົວຫັ້ນ ຫົວແຕກ ອັນນີ້ມັນປົກປ້ອງນີ້ ບໍ່ເປັນຫຍັງຫັ້ນ. ນ້ອງບອງນີ້ເສຍເງິນເທື່ອດຽວເດ້ ແຕ່ວ່ານ້ອງບອງພາຄືກັນ ແຕ່ວ່ານັ້ນນີ້ເສຍເງິນແລ້ວກໍເສຍອີກ ເສຍອີກ ແຕ່ວ່າໃຊ້ໄດ້ຄືກັນ. ອັນໃດດີ ຄົນລະຢ່າງເດ້ ໄປທຽບບໍ່ໄດ້ກັບລົດເນາະ ເວົ້າ ອັນນີ້ກໍຄົນ ແມ່ນບໍ່? ຂາຍແມ່ນລົດໄປຫາເອົາເມຍ ເອົາບໍ່? 100 ລ້ານຫັ້ນໄດ້ ໄດ້ເມຍຫັ້ນ. ເອົາແມ່ ໄດ້ບໍ່? ໄດ້ ໄດ້ເດ້. ຜູ້ຍິງມາແຕ່ໃສອີກບັດນີ້ເມຍ. ໂອ້ ເນາະ ດີດອກ ຄ່ອຍເປັນຄ່ອຍໄປເນາະ ມັນຖືກໃຈປອກນີ້ມີມາດຽວ ໃຫ້ບໍ່ໄດ້ ໂຕນີ້ມັນເວົ້າບໍ່ໄດ້ ມັນໄດ້ຖືກໃຈໄປມັນ ບໍ່ໄດ້ ບາງທີອ້າຍຫາໄດ້ ຫາບໍ່ໄດ້ ບໍ່ຖືກໃຈນ້ອງເດ້ຊັ້ນນະ. ມັນຕ້ອງຄົນສອງຄົນເດ້ໂຕນີ້ນະ ລາບນີ້ເຮົານີ້ເນາະ. ເຮົານີ້ລາບແລ້ວ ເຮົານີ້ເຊົາແລ້ວ ບໍ່ແລ້ວ ລາບແລ້ວເດີ. ບໍ່ແລ້ວ ຄູ່ດຽວນີ້ແຫຼະ. ອ້າຍເຄີຍໄດ້ຟັງບໍ່ເພງນັ້ນ? ເຄີຍໄດ້ຟັງບໍ່? ບໍ່ຢາກເຈີກັບຄວາມຜິດຫວັງນະ ມັນກໍໄດ້ຟັງ. ຈະໄດ້ລາວມາຫາ ແມ່ນບໍ່? ໂດຍ ໃຊ້ເຈົ້າຂອງນະ. ໂດຍ ໂອ້ ເຈົ້າຂອງເພງເລີຍ. ໂດຍ ໂທມາຫາກໍມາປຸບເລີຍເດ້. ນັກຮ້ອງເລີຍ ມາປຸບ ແມ່ນ ເຈົ້າຂອງເພງນັ້ນເລີຍ. ແມ່ນ ບໍ່ແມ່ນຄົນແຕ່ງ ຊິມາແລ້ວບໍ່? ບໍ່ ຄົນຮ້ອງເລີຍ ຄົນຮ້ອງ ຄຳໝັ້ນ. ບໍ່ ລາບແລ້ວເດີນະ. ລາບແລ້ວເດີ ແມ່ນເພງຄຳໝັ້ນບໍ່? ບໍ່ ບໍ່ຄິດເລື່ອງເພງນະ. ບໍ່ເວົ້າແລ້ວ ເຮົາກຸ້ມໃຈຢູ່ນີ້ ໜ້າກໍຈືດເຂົ້າ ຈືດເຂົ້າແລ້ວ ບັດນີ້ໜ້າເຫຼືອງຄືຄົນຂາດເລືອດ. ຢ່າ ຊິລອດໄດ້ຊິລວກ ບໍ່ແມ່ນນ້ອຍໆເນາະ. ສ່ຳຊິໄດ້ເມຍກໍບໍ່ແມ່ນນ້ອຍເດ້ ຂີ້ໄດ້ ເລື່ອງໃຫຍ່ນີ້ນະ ເລື່ອງໃຫຍ່ ໃນຊີວິດເດ້ນະ. ວ່າແຕ່ວ່າເຮົາດອກ ພໍ່ແມ່ຍັງເຈັບຫົວນຳຢູ່ນະ. ພໍ່ແມ່ເຈັບກວ່າເຮົາເດ້. ເອີຍ ເລື່ອງນີ້ຍາກເດ້ພີ່ນ້ອງເອີຍເນາະ. ແມ່ ຈັ່ງໃດມັນ ອະໄລ ອີຫຍັງມັນຈະເກີດ ມັນກໍຕ້ອງເກີດ ຮອດມື້ຮອດຍາມມັນກໍຕ້ອງສູ້ຊົນ ສູ້ແລ້ວ. ຖືວ່າມາຮອດຂັ້ນນີ້ແລ້ວເນາະ ຖອຍບໍ່ໄດ້. ຖອຍໄປໃສ? ຊິເອົາ ເກຍຖອຍລະ ຈົນເວົ້າໝົດ ຕັດຖິ້ມລະເກຍຖອຍກໍ ເວົ້າໝົດ ເດີນໜ້າຢ່າງດຽວ ຊັດເຈນເລີຍເດ້. ຖອຍບໍ່ໄດ້ເດ້ນີ້ ຂະໜາດຊ່ຳນີ້ແຫຼະ. ແຕ່ວ່າແຕ່ງ ມີ ບັດເວົ້າຄ່າດອງບໍ່ຕົກແຕກນີ້ຖອຍ ກໍເວົ້າບໍ່ຊ່າງ. ຄວາມມັກຄວາມຮັກເນາະ. ມັນກໍບໍ່ແມ່ນໄດ້ຢູ່ໃນທີ່ເງິນຄຳກໍມີເນາະ ບາງຄັ້ງ ໃນໜັງນີ້ຕ່າງເດ້ ຈັບມືໜີເລີຍ. ເຄີຍມີເດ້ ໃນໜັງ ລັກພາໂຕ. ບໍ່ ແບບຜູ້ຍິງກໍພ້ອມເດ້ ແບບຮັກ ຜູ້ຊາຍກໍຮັກ ແຕ່ວ່າບໍ່ມີ ກໍນັ້ນແຫຼະ ທັງພໍ່ທັງແມ່ບໍ່ ບໍ່ພ້ອມ ຄຸຍກັນບໍ່ພ້ອມ. ແມ່ນ ແລ້ວວ່າ ຈັບມືໜີເລີຍ ໜີເລີຍ ມີລູກແລ້ວກໍກັບມາ ບັດນີ້ເຂົາກໍຫຼຸດໃຫ້ ບາດນີ້ ບໍ່ ອີ່ຫຼີ ອັນນີ້ນະ ບໍ່ເຈັບກໍມີລົດເດ້ ໄປເລີຍ ໄປສົ່ງ ໄປ ມາຢູ່ສະຫວັນນຳອ້າຍພຸ້ນ. ເຊົານະ ວາງແຜນໃຫ້ ມີຢູ່ເຮືອນຫຼັງໜຶ່ງຢູ່ໃນແຫ່ງໄປນອນ. ບໍ່ມີໃຜຢູ່ບໍ່? ມີໃຜຢູ່ເຮືອນໃນ. ເປັນຫຍັງເອີຍ ທາງທີ່ດີເພິ່ນຊິເວົ້ານີ້ນະ ໄປຊ່ອຍ ເຮັດກິນເຮັດຢາກ ເຮັດກິນເບິ່ງພຸ້ນ ເພິ່ນເຮັດຫຍັງ. ເອົ້າ ບາດນີ້ ເພິ່ນລຸກຂະລອງໃຫ້ ຍັງມີຕັ່ງໄວ້ໃຫ້ນັ່ງອີກ ໂຕ ຊິບໍ່ໄດ້ໄປໃສ. ໃຈຫຼາຍເດີ ໂຜດເດ້ເນາະ. ບໍ່ຮູ້ວ່ານ້ອງຊ່ອຍເພິ່ນໄດ້ບໍ່? ບໍ່ຮູ້ວ່ານ້ອງຈັບຕ້ອງໄດ້ບໍ່? ກໍຊິບໍ່ໄດ້ ມີຮີດອີກຕິ ເຮັດຕິ ມີຫຍັງກໍຮີດ ເຈັບຫົວໄດ້ ຢູ່ບ້ານນີ້ຫຼາຍເລີຍ ເນາະ. ບໍ່ຕີໃຜດອກ. ບ້ານອ້າຍນີ້ຄ່ອນຂ້າງທີ່ອິດສະຫຼະ ບ້ານອ້າຍນີ້ກໍມັນອາດຈະເປັນ ມັນບໍ່ແມ່ນໃນເມືອງໃດ ແຕ່ຄືນ້ອງເຫັນນີ້ມັນເປັນອີກໝູ່ບ້ານໜຶ່ງແຍກອອກມາ ແຕ່ມັນກໍຍັງມີຮີດຢູ່ໃດ໋. ຮີດຢູ່ ແຕ່ວ່າມັນກໍບໍ່ໄດ້ເຄັ່ງ ຖ້າເຂົ້າໄປໃນເມືອງອີ່ຫຼີລໍນີ້ ບໍ່ມີຫຍັງເລີຍ ງ່າຍແຮງ. ສົມມຸດວ່າເລື່ອງຜູ້ຍິງກັບຜູ້ຊາຍນີ້ ຈັບແຂນກັນໄປວ່າ ເຮົາຕົກລົງປົງໃຈຢູ່ນຳກັນ ພໍ່ແມ່ຍັງທັນໄດ້ມາຫາ ໄປນຳກັນ ບາງຄົນຈະມີລູກໜຶ່ງທັນໄດ້ຂໍ ງ່າຍດີຢູ່ໃນເມືອງ ໃນເມືອງ ແຕ່ວ່າໂອເຄນະ ໂອເຄແລ້ວກໍໄປ ແຕ່ວ່າຮີດແບບວ່າແບບເອົາແບບແຕ່ງດອງຊີ້ກໍບໍ່ຫຍຸ້ງຍາກ. ຂໍແຕ່ວ່າ ຖືກໃຈກັນເນາະ. ແມ່ນ. ແກ່ດອງ ເພິ່ນເອົາທັງພໍ່ທັງແມ່. ໄປໃສນອນໃສ ຢູ່ໃສກໍຕີງການອນໂລດນະ. ລູກໃພ້ກໍໃຊ້ແມ່ຍ່າລຸກໜຶ້ງເຂົ້າກິນອີກ ທຸກມື້ນີ້ບໍ່ໄດ້ສົນ. ປ່ຽນລະບອບເລີຍເດ້. ແຕ່ຢູ່ນີ້ບໍ່ໄດ້ເນາະ. ຄືບໍ່ຕູນນີ້ບໍ່ໄດ້ເດ້. ບໍ່ໄດ້ ແຕ່ບ້ານບໍ່ໄດ້. ມັນກໍຍາກເບິດ. ກໍຊອຍບໍ່ໄດ້ແລ້ວນະ ມື້ນີ້ ນັບແຕ່ມື້ນີ້ຂຶ້ນໄປ ຈົນຮອດມື້ຂໍພຸ້ນ. ແມ່ນ ຄືຂ້ອຍຄືກັນ ຄືບ່າວຕຽງເອງກໍ ບ່າວຕຽງເອົາເມຍມາເຮືອນນະ ແຕ່ວ່າກໍໄປຢູ່ໃສກໍໄດ້ ຢູ່ ຕາມສະບາຍ. ແຕ່ວ່າກໍເປັນຫຼັກກໍຕ້ອງມາເຮືອນ ເພາະບ່າວຕຽງແຕ່ງມາເຮືອນໄດ້ຕັ້ງ 25 ລ້ານ. ຄັນມາຢູ່ເຮືອນເມຍກໍຊິ ຢູ່ເຮືອນເມຍກໍ 15 ລ້ານໜຶ່ງ. ຕື່ມ 10 ລ້ານ. ອັນນັ້ນບ້ານນ້ອງຕ່າງ ມັນໄປຢູ່ເຮືອນເມຍນີ້ບໍ່ເສຍ. ບໍ່ເສຍຢູ່ນີ້. ບໍ່. ເສຍແຕ່ ໄປສູ່ ເສຍແຕ່ຮີດຄອງຊື່ ຮີດຄອງຊື່ໜ້ອຍໜຶ່ງ ສ່ຳມັນຖືກຮີດ. ຄ່າດອງເຮົາບໍ່ມີ. ບໍ່ມີ. ໂອເຄ. ເພາະວ່າເຮົາລັກສະນະຄ້າຍໆຄືຜູ້ຊາຍເອົາແຮງໄປແລກແລ້ວເດ້. ແມ່ນ. ເອົາແຮງໄປແລກແລ້ວ. ແຕ່ທາງບ້ານອ້າຍເສຍສອງຕໍ່. ເສຍສອງ ເສຍສອງ. ໄປຢູ່ນຳເຂົາກໍເສຍຄືເກົ່າ. ເສຍຄືກັນນັ້ນແຫຼະ. ຕ້ອງໄດ້ແຕ່ງ 100 ລ້ານກໍ 100 ລ້ານຢູ່ຫັ້ນ. ຄຳ 5 ບາດກໍ 5 ບາດຢູ່ຫັ້ນ ໄປຢູ່ນຳເຂົາອີກ ເສຍທັງເງິນເສຍທັງແຮງໄປຢູ່ນຳເຂົາອີກ. ບ້ານອ້າຍເປັນຈັ່ງຊັ້ນ. ນັ້ນແຫຼະ ຍັງວ່າຕ່າງກັນ. ແຕ່ເຈົ້າຢາກໄດ້ເມຍມາຢູ່ເຮືອນນຳເຈົ້າ ເສຍເພີ່ມອີກ ໜັກຂຶ້ນໄປອີກ ບ້ານອ້າຍນະ. ເສຍສອງເທື່ອອີກ. ບໍ່ແມ່ນເສຍສອງເທື່ອ ເສຍເທື່ອດຽວນີ້ ແຕ່ມັນເພີ່ມນະ. ຍົກຕົວຢ່າງເຮົາໄປຢູ່ນຳເຂົານີ້ ຍົກຕົວຢ່າງຄືປັດຈຸບັນນີ້ 50 ລ້ານ ຖ້າເຮົາຈະໄດ້ເຂົາມາຢູ່ນຳ ອາດຈະເພີ່ມເປັນ 100 ລ້ານ. ບໍ່ ຕົວຢ່າງຈັ່ງຊີ້ນະ ຕົວຢ່າງວ່າ ອັນນັ້ນ ບ່າວຕູນໄປຢູ່ນີ້ ແລ້ວກໍເສຍເງິນຢູ່ນີ້. ບໍ່ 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 ມື້ແຕ່ງເວົ້າຄ່າດອງຫັ້ນນະ. ແມ່ນ. ສົມມຸດວ່າເຮົາຕົກແຕກກັນ ສົມມຸດວ່າມື້ຂໍກັນນີ້ ໂດຍ ເພິ່ນກໍຖາມວ່າ ຊິໄປຢູ່ເຮືອນຜົວ ຫຼືຢູ່ເຮືອນເມຍ? ຢູ່ເຮືອນເມຍ. ສົມມຸດວ່າຢູ່ເຮືອນເມຍ ແຕ່ຄ່າດອງກໍສົມມຸດວ່າປົກກະຕິນະ ຕາມບ້ານນະ 50 ລ້ານກໍ 50 ລ້ານ. ຖ້າສົມມຸດວ່າຕູນນີ້ ຂ້ອຍຢາກມາຢູ່ນຳແມ່ຂ້ອຍ ຢາກເອົາເມຍມາຢູ່ນຳແມ່ຂ້ອຍ ຂ້ອຍບໍ່ຢາກມາຢູ່ນຳພໍ່ເຖົ້າແມ່ເຖົ້າ ເພີ່ມຂຶ້ນອີກ. ເອົາຕົວຢ່າງ ຕົວຢ່າງຈັ່ງຊີ້ນະ ຕົກລົງປົງໃຈເສຍລຽບຮ້ອຍ ແຕ່ວ່າມື້ໜ້ານີ້ໄປຢູ່ບ້ານຜົວບັດ. ຕື່ມ. ບໍ່ ຕື່ມໃໝ່ອີກ. ຕື່ມໃໝ່. ເອົາໃໝ່ອີກບໍ່? ບໍ່ເອົາໃໝ່ ແຕ່ວ່າແຕ່ກີ້ນະ ມັນອາດຈະຕ້ອງເວົ້າກັນໃໝ່ ແຕ່ເວົ້າກັນໃໝ່ແລ້ວເພີ່ມຄ່າດອງຂຶ້ນໄປ. ແມ່ນ. ແຕ່ປັດຈຸບັນນີ້ກໍບໍ່ແລ້ວ ແລ້ວແຕ່ ແຕ່ງກັນໄປແລ້ວ ແຕ່ລູກເຕົ້າຊິໄປຢູ່ນຳໃສກໍຢາກຢູ່ນະ. ແນວສະບາຍ. ກໍເວົ້າວ່າແລກໆກໍມາຢູ່ນຳພໍ່ເຖົ້າແມ່ເຖົ້າຫັ້ນແຫຼະ. ໂດຍ. ແຕ່ວ່າພໍບັດນີ້ມັນ ຄອບຄົວນີ້ມັນອາດຈະມີລູກຫຼາຍຄົນ ແມ່ນບໍ່ ຢູ່ນຳກັນບໍ່ໄດ້ ເຮົາຈະ ອາດຈະມີແນວເວົ້າວ່າ ເຮົາກໍມາຢູ່ພຸ້ນ ມັນຢູ່ນຳກັນບໍ່ໄດ້ແລ້ວ. ຄືຍົກຕົວຢ່າງຄື ບ່າວຕູນມາຢູ່ກັບນ້ອງບອງເນາະ ແຕ່ວ່ານ້ອງບອງມັນມີພີ່ນ້ອງຫຼາຍ ແລ້ວມັນອັດກັນຢູ່ນີ້ນະ ມັນຢູ່ບໍ່ໄດ້ບັດ ມັນຫຼາຍຄົນໂພດແຫຼະ. ບ່າວຕູນວ່າ ອ້າວ ຄອບທາງນີ້ວ່າ ມາຢູ່ເຮືອນເຮົາ ມັນບໍ່ມີຄົນຢູ່ ແລ້ວກໍໄດ້ ກໍບໍ່ໄດ້ເປັນຫຍັງ. ກໍໄດ້ ແຕ່ວ່າ ຂໍແຕ່ວ່າເອົາທີ່ແນ່ໆ ກໍເປັນວ່າຈະມີຢູ່ມີກິນຫັ້ນແຫຼະ ໄປຢູ່ທາງນັ້ນມັນກຸ້ມຫຸ້ມລູກເພິ່ນບໍ່ນະ ປະມານນັ້ນນະ. ມີດູແລລູກເພິ່ນໄດ້ກໍໄປ ກໍບໍ່ປານໃດ ດຽວນີ້ກໍບໍ່ປານໃດ ບໍ່ຄືແຕ່ກີ້ປານໃດ ປະມານນັ້ນ. ເສົ້າເລີຍບາດ ຊິໄດ້ເມຍກໍແຮ່ງເສົ້າແລ້ວ. ຍັງດີໃຈແນ່ເນາະໝູ່ເນາະ. ດີໃຈ ດີໃຈ. ດີໃຈ ແຕ່ວ່າມັນ ຄືຕົວນັ້ນ ບໍ່ຕົວະອ້າຍກໍໄດ້ ອ້າຍຜ່ານມາເບິດແຫຼະ. ບໍ່ຕົວະກໍໄດ້ ດີໃຈນະ ດີໃຈຊິໄດ້ເມຍ ແຕ່ຄິດໜັກໂຕມັນ ຈັກແມ່ນຫຍັງບໍ່ຢ່າ ລາຍຈ່າຍມັນຕຸກມັນຕົວະໃດ ຫຼາຍແລ້ວ. ດີໃຈ ດີໃຈ ທັງດີໃຈທັງຄິດໜັກຫັ້ນນະ. ຜ່ານມາແລ້ວໂຕນີ້ນະ. ຈັກຊິ ໄມ່ຕົວະກໍໄດ້ ຈັກຊິວາງແນວໃດເນາະ. ເອົາ ຈັກຊິເຮົາ ເອົາ ເຮົາບໍ່ໄດ້ຮູ້ເດ້. ຈັກເງິນຄຳດຳແກ້ວ ເຄີຍໃຫ້ກໍມີນະ. ບັດໄປຂໍໃຫ້ ຢ້ານບໍ່ໄດ້ເມຍບໍ່? ໃຫ້ບັດຂໍດອງລື່ນແຮງ ກໍນັ້ນແຫຼະ ຢ້ານບໍ່ໄດ້ເມຍແລ້ວ ຕໍ່ກໍຍາກ. ຢູ່ບ້ານນອກນີ້ເບິດມື້ເບິດຄືນບໍ່ແລ້ວກໍມີ. ງ່າຍຄືກັນ. ຂໍໄປຂໍມາບໍ່ແລ້ວ. ບ່ອນມັນຍາກກະຍາກ ປົກກະຕິແລ້ວບາງທີ ແຕ່ສ່ວນໂຕອ້າຍ ອ້າຍເວົ້າເອງເລີຍເດ້ ອ້າຍເວົ້າກັບພໍ່ເຖົ້າແມ່ເຖົ້າເອງເລີຍ. ເວົ້າເລື່ອງຄ່າດອງ ເວົ້າເລື່ອງຄ່າດອງ ຖ້າໄດ້ຊ່ຳນີ້ນະເອົາ ຖ້າໄດ້ ບໍ່ໄດ້ຊ່ຳນີ້ບໍ່ເອົາ. ລາວກໍຫຼຸດໃຫ້ ຈະໄປນອນນຳເຂົາກ່ອນນະເດ້. ຄູ່ ໄປນອນນຳລູກສາວກ່ອນນະເດ້. ຄູ່ນະ. ໄດ້ບໍ່ ຖ້າວ່າ ຖ້າບໍ່ໄດ້ ຕະກີ້ລາວເວົ້ານະ ຄຳໜຶ່ງ ບາດໜຶ່ງ ບໍ່ມີ ມັນຕ້ອງໄດ້ຕາບອີກເດ້ຄົນນີ້ ເພາະວ່າອ້າຍເຄີຍເອົາເມຍມາກ່ອນນະ ເປັນພໍ່ຮ້າງມາກ່ອນເດ້ ມາເອົາແມ່ນ້ອງບິວປັດຈຸບັນນີ້ ເຮົາຕ້ອງໄດ້ເສຍຄຳອີກຫັ້ນນະ ເຮົາ ອໍ ລາວບັດ ແມ່ນ້ອງບິວເປັນຜູ້ສາວໂສດ ອ້າຍເປັນພໍ່ຮ້າງ ຕ້ອງເສຍຄຳໃຫ້ເຂົາອີກເຄິ່ງບາດນີ້ແຫຼະ ປະມານນີ້. ແຕ່ກີ້ກັນເວີຍເນາະ ຫຼາຍຢ່າງຫຼາຍແນວ. ແລ້ວມື້ນີ້ອ້າຍກໍຕໍ່ ບໍ່ໄດ້ ຊ່ວງນີ້ກໍບໍ່ເອົາ. ທີ່ຈິງນະ ໄປນອນລູກສາວກ່ອນລະ. ນີ້ເວົ້າຄວາມຈິງນະ ແຕ່ວ່າມັນບໍ່ໄດ້ຜິດຮີດເດ້ ບ້ານບໍ່ຕຽງບໍ່ມີຮີດ. ບໍ່ມີດອກ. ແຕ່ວ່າເຈົ້າຕ້ອງໄດ້ ຖ້າວ່າໄດ້ນອນນຳເຂົາແລ້ວກໍເຈົ້າຕ້ອງໄດ້ເອົາເຂົານະ. ຖ້າບໍ່ເອົາປຶບ ນັ້ນແຫຼະ ໂດນແຫຼະ ໄໝແລ້ວຕອນນັ້ນ. ຖ້າໄດ້ໄປນອນນຳແລ້ວກໍຊິຂໍມື້ໃດກໍໄດ້ແຫຼະ ບໍ່ໄດ້ເປັນຫຍັງ ຂໍແຕ່ວ່າບອກເພິ່ນ. ແລ້ວກໍແລ້ວ. ແຕ່ຖ້າວ່າບໍ່ເຂົ້າໃຈກັນ ຜິດໃຈກັນນີ້ ໄດ້ ຜິດໃຈ ຈຳເປັນຕ້ອງເອົາ ຕົວຢ່າງວ່າຜິດກັນ ໄປກັນນຳກັນບໍ່ໄດ້ ໄປນຳກັນບໍ່ໄດ້ ຖ້າເຈົ້າເລີກກັນ ເຂົາກໍຕ້ອງໄໝເຈົ້າແຫຼະ ເຈົ້າໄປນອນນຳລູກເຂົາເດ້. ຜູ້ຍິງຫັ້ນນະ. ຮະ? ຜູ້ຍິງ ສາວຮັກ ສາວຮັກເຂົາກໍໄໝຢູ່ແລ້ວ ພໍ່ແມ່ ເຂົາກໍຕ້ອງໄໝຫັ້ນແຫຼະ ພໍ່ແມ່ ເຮົາວ່າມັກນະດຽວນີ້ນະ. ແຕ່ວ່າເຮົາຢາກເອົາຊີ້ບໍ່? ໂດຍ ເຮົາຢາກເອົາ ແຕ່ຜູ້ຍິງບໍ່ເອົາ. ບໍ່ ບໍ່ເປັນຫຍັງ ບໍ່ໄດ້ເສຍ. ໂດຍ ແລ້ວໝູ່ບໍ່ເອົາເດ້ ເຂົາວ່າ ໝູ່ບໍ່ເອົາ ເຮົາຢາກໄດ້ຢູ່. ຖ້າວ່າເຮົາຢາກໄດ້ ແຕ່ວ່າເມຍບໍ່ ຂ້ອຍບໍ່ເອົານີ້ ຂ້ອຍບໍ່ເອົາເລື່ອງຫຍັງເຈົ້ານະ ເຈົ້າມານອນນຳຂ້ອຍເດ້ ຂ້ອຍບໍ່ເອົາໂທດເອົາໄພເຈົ້າ ແລ້ວກໍບໍ່ໄດ້ເສຍຫຍັງ. ເຮົານີ້ຢາກປັບໃໝເມຍອີກ ບໍ່ໄດ້ ໂຕໄປນອນນຳຂ້ອຍຍັງຊິໄໝເຂົາອີກ. ໂຫດເກີນບໍ່ເຈັບ ໂຫດເກີນບໍ່ເຈັບ. ເຂົາຖືວ່າຝ່າຍຍິງເປັນຝ່າຍເສຍຫາຍເດ້ເນາະ. ມັນເສຍຫາຍແລ້ວ. ຖ້າວ່າຜູ້ ເວົ້າງ່າຍ ຜູ້ເສຍຫາຍ ເວົ້າບໍ່ແຕກຕ່າງກັນ. ເຮົາໄປລັກຂອງເຂົາເນາະ. ໂດຍ ເຮົານີ້ ເຂົານະເປັນຜູ້ເສຍຫາຍ ຕຳຫຼວດນີ້ຕ້ອງມາຈັບເຮົາ. ຖ້າຜູ້ເສຍຫາຍນະບອກວ່າ ບໍ່ເປັນຫຍັງ ໄກ່ຂ້ອຍໂຕດຽວ. ແມ່ນ ບໍ່ເອົາເລື່ອງ ບໍ່ເອົາເລື່ອງ ບໍ່ຫຍັງ ກັບຕຳຫຼວດກໍຈັບເຮົາບໍ່ໄດ້ອີກເດ້. ແມ່ນ ເຂົາບໍ່ໄດ້ເອົາເລື່ອງເຮົາເດ້. ແມ່ນ ແບບດຽວກັນ. ໂດຍ ອັນນັ້ນ ຖ້າຜູ້ຍິງບອກວ່າ ບໍ່ເປັນຫຍັງ ແລ້ວກໍແລ້ວໄປ ກໍຂ້ອຍບໍ່ເອົາເລື່ອງຫຍັງ ກໍຈົບ. ແບບບໍ່ມັກບໍ່ຮັກແລ້ວເນາະ. ຖ້າວ່າເຈົ້າໄປນອນນຳເຂົາແລ້ວ ເຈົ້າບໍ່ຢາກໄດ້ ແມ່ນເຂົາຊິເອົາເຈົ້າຢູ່ ແຕ່ວ່າເຈົ້າບໍ່ເອົານະ. ບໍ່ຢາກຮັບຜິດຊອບນັ້ນ ຮຽບຮ້ອຍແລ້ວ ໄໝຕົວນີ້ກໍໄໝ. ຊ່ຳແຕ່ງນີ້ແຫຼະ. ຊ່ຳເອົາແລ້ວນະ ຊ່ຳເອົານີ້ແຫຼະ. ຖ້າລອງ 10 ລ້ານ 20 ລ້ານ 30 ລ້ານ ກໍຊ່ຳນັ້ນແຫຼະ. ຢ່າໄດ້ບໍ່ຕູນ ກະເທີນນີ້ເອີ່ຍປາກລະ. ເວົ້າຕົວນັ້ນລອຍຢູ່ແລ້ວ ໝູ່ຈຶ່ງວ່າເນາະ. ລອຍແລ້ວ ຮອດປານນີ້ນະ. ເວົ້າບໍ່ໄດ້ ບໍ່ຮອດມືຄໍນີ້ຜິດກັບພໍ່ເຖົ້າ ບໍ່ຍອມຫຼຸດຄ່າດອງ ຍັງບໍ່ມີເງິນ. ໄດ້ແລ້ວ ໄດ້ແລ້ວ ເອົາໄປເບິ່ງກັນມາ ຂຶ້ນໄປເບິ່ງ ໄປເບິ່ງເພິ່ນເຮັດຫຍັງຢູ່ຫັ້ນ. ໄປກິນຢາດີ. ໂອເຄ ໂອເຄ ໄປບໍ່ເຈັບ ໄປເບິ່ງ ໄປ ໜຸ່ມບ້ອງເພິ່ນເຮັດຫຍັງຢູ່ຫັ້ນ. ເປັນຈັ່ງໃດ ເອີຍ ເບິ່ງເພິ່ນເຮັດຢູ່ເຮັດກິນກ່ອນ. ສະບາຍດີພໍ່ເຖົ້າ. ສະບາຍດີພໍ່. ເອົາຍິ້ມເລີຍ ຍິ້ມຕະຫຼອດເນາະ. ເຮັດຫຍັງ? ເຮັດຫຍັງ? ເຮັດຫຍັງອະ? ນ້ອງບອງ ຮະ? ນ້ອງບອງລ້າງຜັກຢູ່. ຂຶ້ນໄດ້ບໍ່? ຂຶ້ນໄດ້ບໍ່? ກູເບີນສາ. ໄປ ໄປ ໄດ້ ໄດ້ ເປີດທາງ ເປີດ ໄປ ໄປ ຮະ ລົດມັນໄດ້ນະ ຍັງ ຮະ ອີຫຍັງ? ໄດ້ແລ້ວ ສະບາຍເດີ ສະບາຍດີເດີ ເບິດສຸຄົນເດີ. ປົດເກີບບໍ່? ບໍ່ປົດກໍໄດ້ນະ ມັນເປື້ອນ. ໂອ້ຍ ປົດເນາະ ປົດກໍໄດ້ ບໍ່ປົດກໍໄດ້. ໂດຍ ແມ່ນຫຍັງ? ໃຫ້ໝາກກ້ວຍ. ໂອ້ຍ ພໍ່ເພິ່ນໃຫ້ໝາກກ້ວຍກິນນີ້. ເອົາມາແຕ່ສວນບໍ່? ໂດຍ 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 ຂອບອົກຂອບໃຈຫຼາຍ. ໂດຍ ໄປນີ້ກໍໄດ້. ໄດ້ແລ້ວ ເອົາ ກິນດິ. ນ້ອງບັງ ເຮັດອີຫຍັງ? ໃສ່ແດ່ນີ້. ໄດ້ແລ້ວ ນ້ອງເພິ່ນຢາກຖາມເດ້. ຈະໄປຖາມເນາະ. ສະບາຍດີເດີ. ໂດຍ ສະບາຍດີເນາະ. ນ້ອງຍັງບໍ່ຮູ້ອັນນີ້ ບໍ່ເຂົ້າໃຈ. ເຮັດອີຫຍັງ? ເຮັດກິນ ເຮັດກິນຕົ້ມປາ ຕົ້ມປາ. ໂດຍ ແມ່ນແລ້ວ. ເຮັດກິນເອງບໍ່? ແມ່ນ ເຮັດກິນເອງ. ໂດຍ ແມ່ນແລ້ວ. ສຳບາຍແທ້ເຮັດກິນເອງ. ໂອ້ຍ ຫຼາຍຄົນພີ່ນ້ອງເດ້ ຕ້ອນຮັບ. ຕ້ອນຮັບພີ່ນ້ອງ. ພີ່ນ້ອງທາງໃດອີກ? ສຳມາຫຼາຍແທ້ ເພິ່ນຊິມາເຮັດຫຍັງເນາະ? ກໍບໍ່ຫຼາຍ ກໍໄດ້ 3 ໂລ. ເຈັດກຳລັງຈັດງານບໍ່? ເຮັດງານອີຫຍັງ? ອັນນີ້ກໍຊິແມ່ນວ່າຄືນ້ອງເວົ້າໃນ ນີ້ແຫຼະ ໃນຄລິບເບົາຕຽງ. ແປວ່າ ມີຄົນທາງບ້ານນ້ອງມາ ໂດຍ ແລກປ່ຽນຄຳເຫັນ ທາງເພິ່ນກໍຕອບແບບນີ້ນະ ແບບນັ້ນ. ໂອ້ ໃຫ້ກິນເຂົ້າກິນນ້ຳ ທາງພີ່ນ້ອງບ່າວຕູນ. ໂດຍ. ປະມານນັ້ນ. ພີ່ນ້ອງເອີຍ ໂອ້ ຄັນບໍ່ແມ່ນນ້ອງລົງຕົວເອງເດ້ ກໍຈະແມ່ນປະມານນັ້ນ. ບໍ່ວ່າດອກ ເວົ້າລະອຽດເດ້ ໃນຄລິບເບົາຕຽງເພິ່ນແຫຼະ ພີ່ນ້ອງເອີຍເນາະ. ຄັນບໍ່ແມ່ນນ້ອງລົງຕົວເອງວ່າຕົວນີ້ ອັນມາຕັກຊິອົກນີ້ເດີ ດູກູເປຣງ ຍາດຕິພີ່ນ້ອງຂອງນ້ອງມາແຕ່ພຸ້ນນະ ຄັນບໍ່ແມ່ນລົງຕົວເອງ ລາວເດີ ລົງຕົວເອງມາປຸບບໍ່ແມ່ນ. ກິນເອງໝົດບໍ່? ກິນເອງໝົດບໍ່? ເອີ ໂອ້ເນາະ ເປັນຄວັນນີ້ເນາະ ໄປເບິ່ງແຕ່ຕົ້ນພື້ນຕິ ພີ່ນ້ອງເອີຍເນາະ. ບ່າວຕູນ ບາດເຮັດເຮືອນແລ້ວເຮັດແນວນີ້ບໍ່? ທາງນ້ອງເພິ່ນມີລັກສະນະແລ້ວ ເພິ່ນໄປແບບວາງສາຍພື້ນ ເພິ່ນໄປເຮັດເປັນເສື້ອຕ່າງຫາກ. ເອີ ແມ່ນໆ ແຕ່ວ່າຄັນຢູ່ຫ້ອງຢູ່ໃນໂຕຫັ້ນ ໃສ່ເຕົາແກັດເອົາ ເຕົາແກັດໄຟຟ້າ. ຕາມທີ່ຄິດເດ້ ໃສ່ໄຟຟ້າເອົາ. ແມ່ນ. ເພາະວ່າສອງຄົນຢູ່ກໍບໍ່ຍັງສ່ຳໃດດອກເນາະ ສ່ຳໃດຊິເຮັດຫັ້ນນະ ໄປດັງຕົວນີ້ ໂອ້ຍ ຄືດີແລ້ວ ເຮືອນບັກງາມ ເຮືອນບັກງາມໄປເຮັດ. ເຮືອນບ່າວນຸ່ງແຮງງາມ ໄປເບິ່ງມື້ນັ້ນ ໂອ້ ຕາຢາກໄດ້. ທັນແລ້ວງາມແລ້ວເນາະ. ທັນແລ້ວງາມແລ້ວ ແລ້ວກໍງາມແລ້ວ. ເອີ ໄປເບິ່ງ ເຮືອນໃໝ່ຫັ້ນຊິເອີ້ນເອື້ອຍຢູ່ບໍ່? ໂອ້ຍ ເອີ້ນເບິດນັ້ນແຫຼະ. ໄປລ້າງຖ້ວຍຊ່ອຍ. ບໍ່ວ່າດອກ ພີ່ນ້ອງເອີຍເນາະ. ໃຜຊິໄປໃຫ້ໄປລ້າງຖ້ວຍລ້າງບ່ວງເນາະ ມັນກໍມີແຫຼະຄົນລ້າງ. ບ່າວຕຽງເພິ່ນຊື້ມາເຜື່ອອີກໜ້ອຍເນາະ. ໂອ້ ໂອເຄ ເອີ ເຫັນຢູ່ບໍ່? ຄວັນ ເຫັນຢູ່ບໍ່ຄົນທາງຫຼັງ? ເຫັນໝົດ. ແລ້ວ ດອກອັນນີ້ຄືບໍ່ເປີດນີ້? ເອີ ເນາະ ເນາະ ບ່າວນົງກໍຊິບໍ່ເປີດຕອນນີ້ເນາະ. ແມ່ນ. ມັນມືດເດ້ພີ່ນ້ອງເອີຍເນາະ ຢູ່ໃນ ໂພນແມ່ເພິ່ນ ນັ່ງຄຸຍກັບແມ່ ນັ່ງຄຸຍ. ແມ່ນີ້ຮູ້ແລ້ວເນາະ ແມ່ຮູ້ເລື່ອງແລ້ວ. ຮູ້ເລື່ອງແລ້ວເນາະ ແມ່ຮູ້ເລື່ອງແລ້ວເນາະ. ງຽບ ບໍ່ມີສັນຍານຕອບຮັບ. ເອີ ລາວຄຶດໜັກແຫຼະເນາະ ລູກສາວຊິໄປເດ້. ລູກສາວຫຼ້າ. ສາວຫຼ້າເດ້ເນາະ. ລູກສາວຫຼ້າ 15 ໂຕຄວາຍພຸ້ນເດ້. ອີ່ຫຼີບໍ່ນີ້ ຫຼືວ່າເວົ້າຫົວມ່ວນ? ລູກສາວຫຼ້າ 15 ໂຕຄວາຍ. 15 ໂຕໄປມື້ເຮົາ ເວົ້າໄປ ບໍ່ທັນຮອດໃສ ບໍ່ທັນເວົ້າ ເວົ້າວ່າພີ່ນ້ອງເອີຍເນາະ. ອາດຈະຢູ່ນຳ ອີຫຍັງ ເດມາຊ່ອຍຢູ່ນີ້ເປັນຫຍັງ? ຢູ່ນີ້ກໍໄດ້ແລ້ວ. ເອີ ອັນເອົາມາຖ່າຍອຶດ. ອັນເອົາມາຖ່າຍຍົກຊອຍດູ. ອ້າຍບໍ່ໄດ້ມາບໍ່ອ້າຍ? ບໍ່. ບໍ່ ລາວຄາວຽກຕິ ໂທຫາລາວວ່າເຊົ້າຫາລາວວ່າ ເພາະວ່າບາງທີ ພຸ້ນແຫຼະ ສົງການພຸ້ນເຂົາຈຶ່ງ ປາໂທ້ ອາທິດໜຶ່ງ. ສົງການ ທາງນີ້ຊິບໍ່ແລ້ວໝົດແລ້ວບໍ່? ກໍບໍ່ເປັນຫຍັງ. ເອີ ຮັບພາລະໜ້າທີ່ຂອງເພິ່ນເອງ. ເອີ ເວົ້າບໍ່ໄດ້ດອກກັບ ທາງແມ່ກໍຮູ້ແລ້ວບໍ່? ຮູ້ແລ້ວ. ເອີ ຮູ້ໝົດແລ້ວເນາະ. ໂອ້ຍ ຄັນບໍ່ຮູ້ບໍ່ໜ້າຊຶ້ງດອກ. ໜ້າຊຶ້ມ ຊຶ້ງອີຫຍັງ? ດີໃຈຫຼືເສຍໃຈ? ດີໃຈແຕ່ອີ່ຕົນລາວ ຕົນລູກສາວ ຊິໄດ້ເຄີຍແລ້ວນີ້. ໂອ້ຍ ບໍ່ຕິດອກເນາະ ພໍ່ແມ່. ຄັນເພິ່ນໃຊ້ຄຳວ່າອີ່ຕົນແລ້ວ ແມ່ກໍ ແມ່ບໍ່ຢາກຝາກຝັງຊີວິດ. ລາວຝາກ ແຕ່ວ່າລາວບໍ່ຕິໄດ້ ລ້ຽງມາແຕ່ນ້ອຍຈົນໃຫຍ່ເວີຍເນາະ. ເອີ ມັນກະຄວາມເປັນຫ່ວງເປັນໃຍລູກ ເພິ່ນວ່າ ພີ່ນ້ອງເອີຍເນາະ ເພິ່ນວ່າຮັກລູກສ່ຳໜ່ວຍຕານະ ໜ່ວຍຕາຕົວເອງຍັງ ເອີ້ນວ່າກົວ ຈັກບໍ່ ກົວໜ່ວຍຕາຕົວເອງເດ້. ເອີ ເພິ່ນຮັກລູກກໍບໍ່ຕິຄືເຮົາ ຈັກໜ່ອຍຈະໄດ້ລູກເຈົ້າກໍຊິເອງ ແມ່ນບໍ່ ເນາະ? ເນາະ ບັດພວກເຈົ້າເອົາກັນໄດ້ລູກແລ້ວ ເຈົ້າຊິຮູ້ເອງວ່າ ເອີ ຄວາມຮັກຂອງຈາກແມ່ນີ້ສ່ຳໃດ ຊິຮູ້ແລ້ວບັດນີ້ເນາະ. ຖ້າຕອນນີ້ຍັງບໍ່ທັນຮູ້ດອກວ່າຄວາມຮັກຂອງແມ່ກັບພໍ່ນີ້ ເພິ່ນຮັກເຮົາສ່ຳໃດນະ. ເຮົາ ເພິ່ນມີລູກຫຼາຍຄົນ ແຕ່ວ່າເພິ່ນກໍຮັກສ່ຳກັນໝົດຫັ້ນແຫຼະ ຈັກບໍ່? ແຕ່ວ່າຜູ້ໃດເພິ່ນຮັກ ເພິ່ນຊິເວົ້າຫຼາຍກວ່າໝູ່. ແຕ່ວ່າເພິ່ນຮັກໝົດ ເພິ່ນຊິເວົ້າຫຼາຍອີກ ສອນຫຼາຍ. ບາງຄັ້ງນີ້ລູກນີ້ ຫ້ວຍ ສອນຫຼາຍນີ້ ໝູ່ບໍ່ຮັກກໍມີເດ້ ວ່າແມ່ນບໍ່? ເດັກນ້ອຍບໍ່ເຂົ້າໃຈກໍມີເດ້ ພີ່ນ້ອງເອີຍເນາະ. ມັນຫຼາຍຄົນເດ້ ຍ້ອນເວົ້າດຸນີ້ ຍ້ອນບໍ່ຮັກແລ້ວວ່າ ບໍ່ແມ່ນ ຕອນນັ້ນແຫຼະເພິ່ນຮັກແຮງຂະໜາດ ແຕ່ວ່າເພິ່ນກໍຮັກໝົດລູກເຕົ້າ. ນີ້ກໍບໍ່ຕິດອກ ແມ່ເພິ່ນກໍລູກສາວອີກ ພີ່ນ້ອງເອີຍເນາະ ລູກສາວຫຼ້າອີກ ກໍທຳມະດາ. ຊິເຮັດແນວໃດ ຢາກໃຫ້ແມ່ເພິ່ນວາງເນື້ອເຊື່ອໃຈ ເອົາລູກໄປແລ້ວ ມັນຊິໄດ້ສ່ຳເພິ່ນບໍ່ ມັນກໍຍາກເດ້ ແມ່ນບໍ່? ແຕ່ວ່າມັນເລື່ອງຄວາມມັກຄວາມຮັກມັນກໍໄດ້ຢູ່ແລ້ວ ພີ່ນ້ອງເນາະ. ເອີ້ນວ່າມີແຕ່ເບົາຕູນກັບນ້ອງບອງຫັ້ນແຫຼະ ປະສານຕໍ່ບາດນີ້ ກໍບໍ່ຍາກດອກ ເອົາໄປກັນມາກໍມັນຊິໃກ້ຊິກວ້າງເນາະ. ໂດຍ ແຕ່ວ່າທາງແມ່ທາງພໍ່ບໍ່ຕິເດ້ ພີ່ນ້ອງເອີຍເນາະ. ບໍ່ວ່າແຕ່ໃກ້ໆດອກ ມື້ອື່ນນີ້ນະ ຈະໄປຫາເຮັດວຽກເນາະ ສົມມຸດນີ້ ເຫຼືອແຕ່ໄປເຮັດວຽກເດ້ ອັນນີ້ແຮ່ງກັບໄປຢູ່ກໍທຳມະດາແລ້ວເວີຍ ໄປເຮັດວຽກນີ້ເພິ່ນຍັງຄຶດເລີຍ. ແຕ່ກໍ ຈັ່ງໃດເພິ່ນຊິໃຫ້ບໍ່ໄດ້. ເພິ່ນບໍ່ໃຫ້ບໍ່? ແຕ່ວ່າມື້ແຕ່ງນີ້ຈັ່ງໃດກໍໃຫ້ແຫຼະ ມື້ຂໍນີ້ ເອົ້າ ຄັນມັນໄປລອດເນາະ. ມື້ທີ່ແມ່ຮູ້ຂ່າວນີ້ ຕອນແລກເພິ່ນກໍນອນບໍ່ຫຼັບ. ນອນບໍ່ຫຼັບ ປົກກະຕິແຫຼະ. ບໍ່ໄດ້ໃຫ້ ແຕ່ວ່ານອນບໍ່ຫຼັບ ຕື່ນຂຶ້ນມາເພິ່ນກໍເລົ່າຫັ້ນນະ. ລູກຂ້ອຍຊິໄປ ແລ້ວເດ້ ນອນບໍ່ຫຼັບ. ລູກຂ້ອຍຊິມີຜົວແລ້ວລາວວ່າ. ຢ່າຊິເວົ້າແມ່ ຂະໜາດວ່າພີ່ເອື້ອຍນີ້ກໍຍັງເຫງົາຢູ່. ເຫງົາບໍ່? ວ້າເວແລ້ວບັດນີ້ເນາະ ບໍ່ມີໃຜກິນສົມນຳບໍ່ຈັກເພິ່ນ ແມ່ນວ້າເວຫຍັງເລີຍ. ເວົ້າແບບວ່າທຸກປີກໍເຄີຍໄປຊ່ວຍວຽກເອື້ອຍນະ ພີ່ເອື້ອຍ ໄປຊ່ວຍວຽກເຮັດນາດຳນານີ້ແຫຼະ. ບໍ່ຄິດຮອດຕອນເຮັດວຽກບໍ່ຈັກ. ກິນສຸກກິນດິບກະນຳກັນ. ຄິດຮອດຕອນເຮັດວຽກ. ເວົ້າຫຍອກເດີ ເວົ້າຫຍອກເດີ ເວົ້າຫຍອກໄດ໋. ຄິດຮອດຕອນເຮັດວຽກບໍ່ແມ່ນເດ້ເນາະ. ເພິ່ນກໍບໍ່ຕິແຫຼະ. ຄິດຮອດທຸກລົມຫາຍໃຈ. ຜູ້ບ່າວຍັງບໍ່ຄິດປານນັ້ນ. ບູ ນ້ຳໜັກລົງ 3 ກິໂລ. ປາໂທ້. ອີ່ຫຼີ ບໍ່ໄດ້ເວົ້າດິນເດ້ແມ່ນ. ຄິດຮອດ ຊິໄປໃກ້ຈັງເນາະ. ບ້ານນາຮັງກັບບ້ານຫ້ວຍດຳຊິໃກ້ບໍ່? ບໍ່ເຖິງຮອດ ໃກ້ໆ 2 ກິໂລເນາະ. ກໍຍັງວ່າຂາດສາຍຕາຢູ່ນະ. ໂອ້ຍ ຂາດສາຍຕາບໍ່? ແມ່ນ. ຂີ່ໄປເຂົາດຽວລົດເນາະ ເຈົ້າຂີ່ໄປທ່າແຕງກາຍຈຸຍໆຢູ່. ແມ່ນແຫຼະ ເອື້ອຍນີ້ຊິໄດ້ຂີ່ລົດ. ຂີ່ໄປກໍເຫັນຢູ່ດອກ ພີ່ນ້ອງເອີຍເນາະ. ຢ່າຊິໄດ້ຍ່າງຕີນນຳບັດນີ້. ກໍສະແດງຄວາມຍິນດີນຳນ້ອງເພິ່ນແຫຼະ ພີ່ນ້ອງເນາະ ເພາະວ່າ FC ເພິ່ນກໍລຸ້ນມາ ບໍ່ວ່າແຕ່ FC ດອກ ທີມງານກໍພໍແລ້ວ ພີ່ນ້ອງເນາະ. ຄືວ່າປີໜຶ່ງສອງປີຕະກີ້ກໍ ມື້ນີ້ກໍຖືວ່າມີແຕ່ຕອນແລງເນາະ. ທາງຝ່າຍເບົາຕູນກັບນ້ອງບອງເນາະ ປຶກສາຫາລືກັນ ແຕ່ຖ້າອັນນັ້ນໄດ້ແລ້ວມີແຕ່ມື້ອື່ນແມ່ນບໍ່? ແມ່ນ ກໍແລ້ວແຕ່ວ່າທາງຜູ້ໃຫຍ່ເພິ່ນປຶກສາກັນ. ຖ້າວ່າມັນກະກຽມໄດ້ທັນເນາະ ແມ່ນ ມັນແຕ່ມື້ອື່ນສືບຕໍ່ເລີຍ. ເພາະວ່າ ທິດນີ້ຊະ. ເພາະເບົາຕຽງເພິ່ນກໍຢູ່ບໍ່ດົນດອກ ແມ່ນບໍ່? ເພິ່ນກໍບໍ່ວ່າໄດ້ມື້ອື່ນ ມື້ອື່ນບໍ່ຮູ້ ແລ້ວແຕ່ທາງແມ່ຢູ່ພຸ້ນເນາະ ເພາະເບົາຕຽງມາກໍ ຄັນວ່າແມ່ເພິ່ນບໍ່ສະບາຍຄືມື້ນີ້ ກໍເພິ່ນກໍຕ້ອງໄດ້ເມືອມື້ນີ້ ແມ່ນ ເຮົາບໍ່ໄດ້ຮູ້ເດ້. ແມ່ນ ເພາະວ່າຍ້ອນວ່າໂທຫາເບົາຕຽງ ກໍຍ້ອນວ່າເພິ່ນເປັນຜູ້ຈຸດເລີ່ມຕົ້ນຫັ້ນແຫຼະ ທຸກສິ່ງທຸກຢ່າງ ທັງທີມງານລາວໃຕ້ເນາະ ແລ້ວກໍທັງນ້ອງບອງນຳແດ່ ທັງຄອບຄົວໝົດຫັ້ນແຫຼະ. ເຖິງນ້ອງບອງກໍແມ່ນຄົນທຳມະດາເດ້ພີ່ນ້ອງເນາະ ຄົນຮູ້ທົ່ວໂລກ ບໍ່ແມ່ນວ່າຮູ້ແຕ່ໃນບ້ານໃນເມືອງເນາະ ໄປທົ່ວທະວີບແລ້ວ. ມັນແມ່ນນັ້ນພີ່ເນາະ ຄັນວ່າມື້ສັນວັນດີກໍຢາກໃຫ້ຮູ້ໝົດພີ່ເນາະ ບໍ່ໄດ້ປິດບັງອີ່ຫຍັງຫັ້ນນະ ເປັນບຸກຄົນສາທາລະນະ ເຊັ່ນ ມີແຕ່ກະກຽມ. ທາງແມ່ກໍໄດ້ເຮັດວຽກ ກໍມາຊ່ອຍທາງແມ່ນຳແດ່ແລ້ວ ເຮົາໄປຢູ່ເນາະ ເຮົາກໍບໍ່ໄດ້ວ່າດອກວ່າຊິຖິ້ມຊິປະເພິ່ນເດ້ ເຮົາກໍມາເຮັດໝົດທາງນັ້ນທາງນີ້ເດ້. ນ້ອງບອງກໍໄປ ບໍ່ແມ່ນວ່າຊິໄປຢູ່ ບໍ່ມາຈັ່ງນີ້ ແຕ່ອ້າຍຕອນນັ້ນເອົາເມຍຍັງບໍ່ໄດ້ເມືອຫາພໍ່ແມ່ເປັນທິດ ເປັນເດືອນກໍມີໄດ໋ ເພາະວ່າເຮົາໄປຢູ່ທຳອິດນີ້ຈະບໍ່ໄດ້ເມືອເປັນເດືອນ ຊິເມືອຫຼາຍບໍ່ໄດ້ ອ້າຍກໍແບບມັນຊິລຶ້ງເດ້ ແບບອົດຄິດຮອດບໍ່ໄດ້ພໍ່ແມ່ເດ້ ປົກກະຕິແຫຼະ ພໍ່ແມ່ນີ້ກໍໂທເລື້ອຍໆ ແຕ່ວ່າຄືບໍ່ເມືອ ຍ້ອນຫຍັງ ພໍ່ນົງກໍພໍມາປຶບ ຢູ່ບ້ານເມຍ ຄິດຮອດຄືໃຈຊິຂາດພຸ້ນແຫຼະ. ນອນບໍ່ຫຼັບໝົດຄືນນະ ສອງສາມຄືນຍັງນອນບໍ່ຫຼັບ ຄິດຮອດພໍ່ແມ່ເປັນໄງເນາະ. ມັນກໍຊິທຳມະດາ ແຕ່ວ່າເຮົາຢູ່ໄປດົນໆ ບໍ່ຄິດຮອດ ດອກ ແມ່ຫັ້ນຄິດຮອດເມຍຫັ້ນຕິ ດີໃຈເດ້ ໂອ້ຍ ມັນ ຄິດຮອດເມຍແລ້ວຍັງວ່າຄິດຮອດເມຍ ຄິດຮອດແຫຼະເນາະ ເພິ່ນລ້ຽງມາແຕ່ນ້ອຍແມ່ນບໍ່? ແມ່ນ ຄືນ້ອງບອງນັ້ນແຫຼະ ກໍຄິດຮອດແມ່ນບໍ່? ຄັນວ່າດົນໆຫັ້ນ ແມ່ນ ຕັ້ງໃຈຊິໄດ້ເມຍຫັ້ນບໍ່ຄິດດອກແມ່ ຈັກແລ້ວເນາະ ຜູ້ຊາຍເດ້ ບໍ່ໄດ້ຄືຜູ້ຍິງ ມາຄືກັນໝົດຫັ້ນແຫຼະເນາະ ໃຈດວງດຽວແຫຼະ ມີເລືອດມີເນື້ອຄືກັນວ່າ. ໂອເຄພີ່ນ້ອງເນາະ ມີແຕ່ແນວນັ້ນແຫຼະ ຖ້າກິນເຂົ້າກິນນ້ຳນຳກັນ. ຖາມເບົາຕຽງ ແລ້ວຈຶ່ງກັບ ໂດຍ ກໍຖ້າກິນນັ້ນແຫຼະເນາະ. ມີແຕ່ວ່າມື້ແລງກໍ ຖ້າໂຕໃດຖ່າຍໄດ້ກໍລອງຕິດຕາມເບິ່ງຕາມຊົມໃນຊ່ອງທີມງານເນາະ. ໂຕໃດມັນໄດ້ກໍໄດ້ຖ່າຍ ໂຕໃດບໍ່ໄດ້ກໍຊິອັບເດດໄປເລື້ອຍໆນະ. ຈົນຮອດມື້ພຸ້ນແຫຼະ ມື້ຂໍມື້ແຕ່ງຫຍັງພຸ້ນແຫຼະ ເປັນໄງເນາະ. ໂຕໃດມັນໄດ້ເຮົາກໍຊິຖ່າຍໃຫ້ ເພາະວ່າ FC ເພິ່ນກໍລຸ້ນເລີຍເດ້ ເພິ່ນຊິເບິ່ງເລີຍນະ ເປັນໄງເນາະ. ຕອນນີ້ ໃນຊ່ວງນີ້ແລ້ວນະ ເປັນໄງເນາະ. ໄປ ໃຫ້ນ້ອງເພິ່ນເຮັດຢູ່ເຮັດກິນເດີ. ໂດຍ ຈັກໜ່ອຍຢ້ານບໍ່ທັນເດ້ ມັນຊິຄ່ຳ. ບໍ່ເປັນຫຍັງ ຊ່ອຍບໍ່ໄດ້ບໍ່? ໄດ້ບໍ່ໄດ້ບໍ່? ບໍ່ເປັນຫຍັງ. ກໍບໍ່ຫຼາຍດອກເນາະ ມີຍັງມີຕົ້ມປາເນາະ. ໄປ ຊິວ່າແຮງຫຼາຍເຫັນເນາະ. ເຫັນຄລິບເບົາຕຽງເພິ່ນກໍລະ ເມືອເລີຍ. ບໍ່ ອັນນັ້ນແມ່ເຖົ້າ ບໍ່ຕັດຄໍເລີຍ. ຢ່າເລີຍ. ໄປ ຟັນພີ່ນ້ອງ ໂອ້ຍ ໄວລຸ້ນ ຝົນຕົກແລ້ວນະເນາະ. ຕົກເລີຍພີ່ນ້ອງເອີຍເນາະ. ໂອເຄພີ່ນ້ອງເອີຍເນາະ ທາງບ່າວນົງກໍຍິນດີນຳນ້ອງແຫຼະ ມີແຕ່ແນວນັ້ນແຫຼະ. ໂດຍ ຍິນດີນຳ. ຂອບໃຈນະ. ມີແຕ່ສູ້ຊົນແຫຼະ ຄືອ້າຍວ່າແຫຼະ ໂຕຄົນເຮົາ ມັນກະ ເຮົາຕັດສິນໃຈແລ້ວເດ້. ໂດຍ ເຮົາກະເຮັດໃຫ້ມັນໄດ້ ໃຫ້ທາງພໍ່ແມ່ເພິ່ນເຊື່ອໝັ້ນເຮົາ ທຸກສິ່ງທຸກຢ່າງມັນຢູ່ໃນຕົວເຮົາເອງ ໃຫ້ມັນດີທີ່ສຸດ. ມີແຕ່ວ່າເງິນຄຳດຳແກ້ວເຮົາກະແລ້ວແຕ່ ແມ່ນບໍ່? ມັນຮອດເວລາເດ້ ບໍ່ມີ ຫຼືບໍ່ມີ ມັນກໍຈຳເປັນແຫຼະ. ແມ່ນ. ມັນຮອດເດ້ພີ່ນ້ອງເອີຍເນາະ. ຕາມມື້ນັ້ນ ມີແຕ່ຕອນແລງວ່າກັນ ມື້ອື່ນມື້ຮືກໍເບິ່ງກັນເນາະ ລໍຕິດຕາມເບິ່ງຕາມຊົມໄປ. ໄດ້. ດຽວມາ ໄປ ພໍ່ຕຽງເພິ່ນນັ່ງຢູ່ໃສ ເຫງົາບໍ່ຈັກ. ຄລິບນີ້ບ່າວນົງກໍຊິຈົບທີ່ນີ້ກ່ອນພີ່ນ້ອງເນາະ ມີແຕ່ລໍລຸ້ນລໍຊົມເທົ່ານັ້ນແຫຼະ. ຄືບໜ້າໄປຈັ່ງໃດເນາະ ເພື່ອນວ່າກໍຂໍສະແດງຄວາມຍິນດີ ທີ່ວັນທີ່ FC ລໍຄອຍກໍມາເຖິງແລ້ວພີ່ນ້ອງເນາະ ມີແຕ່ລໍເບິ່ງລໍຊົມ. ຖ້າໄດ້ປະກາດແລ້ວ ເພື່ອນວ່າທາງຊ່ອງກໍຖືວ່າສົມບູນພີ່ນ້ອງເນາະ ມີແຕ່ວ່າຊິໄດ້ຂໍໄດ້ແຕ່ງກັນແຫຼະ ເລັວໆນີ້ພີ່ນ້ອງເນາະ. ກໍຂໍຂອບໃຈທັງ FC ແລະ ຜູ້ໃຫຍ່ໃຈບຸນທຸກທ່ານ ຢູ່ດີມີແຮງໝົດສູ່ຄົນເດີພີ່ນ້ອງເດີ ທີ່ເຂົ້າມາຕິດຕາມຮັບຊົມ. ກໍຂໍຂອບໃຈຫຼາຍທັງຜູ້ໃຫຍ່ໃຈບຸນທຸກທ່ານທີ່ເບິ່ງທີ່ຊົມທັງຊ່ອງບ່າວນົງ ເປັນກຳລັງໃຈໃຫ້ບ່າວນົງ ແລະ ທີມງານໝົດສູ່ຄົນພີ່ນ້ອງເນາະ. ຂໍໃຫ້ຢູ່ດີມີແຮງໝົດສູ່ຄົນເດີພີ່ນ້ອງເດີ. ພົບກັນໃໝ່ຄລິບໜ້າ ຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ ໄປ ບາຍບາຍ.